ວ່າແມ່ວຽງລາວກໍຫາງານຢູ່ ເກັບກາແຟຢູ່ໃຕ້ພຸ້ນເດ້ພີ່ນ້ອງ ຄືວ່າໄປເຮັດແລ້ວໃດ ເຂົາວ່າຢູ່ບໍ່ໄດ້ພີ່ນ້ອງເອີຍເນາະ. ມັນກໍຊ່ຳນັ້ນແຫຼະ. ແລ້ວບັດນີ້ເພິ່ນໂທມາມື້ນີ້ວ່າຢາກໃຫ້ຕູ້ຄຳໄປຫາຄຸຍກັບເຖົ້າແກ່ ທີ່ວ່າໃຫ້ເຖົ້າແກ່ອອກເງິນໃຫ້ກ່ອນເນາະ. ຕູ້ຄຳກໍຂໍໂທດນຳໃນໂອກາດນີ້ໂລດເນາະວ່າ ຕູ້ຄຳກໍຢ້ານຫຼາຍຢ່າງຫັ້ນແຫຼະ ເພາະວ່າເລື່ອງລາວມັນເກີດຂຶ້ນ ກະສົມມຸດວ່າເນາະ ອ້າຍເກດມາແລ້ວ ອ້າຍເກດບໍ່ເມືອຫານ້ອງມະນາວ ບໍ່ເມືອຫາແມ່ຖອກແມ່ເຖົ້າ ຖ້າວ່າຊິຊ່ອຍນ້ອງມະນາວຈັ່ງໃດເນາະ. ສຳລັບເລື່ອງນ້ອງມະນາວ ແລະ ຕູ້ຄຳຈະເຂົ້າເລື່ອງຕູ້ກ້ອນໂລດບາດນີ້ ເອົ້າ ຍັງມາອີກບໍ່? ເພາະວ່າລາວບໍ່ຍອມໃດ໋ວ່າໄຊ. ລາວບໍ່ຍອມ ລາວບໍ່ຍອມ ທີ່ເມຍລາວເວົ້າອອກມາວ່າລາວຂອງນ້ອຍ. ເອີ ເພິ່ນບໍ່ຍອມຕອນນັ້ນ. ເອີ ວ່າເວົ້າອາຍໜ້າອາຍຕາລາວວ່າ ຫັ້ນ ບັດເພິ່ນເວົ້າ ບັດເພິ່ນໃດນີ້ເນາະ ບໍ່ໄດ້ຄິດບໍ່ ບັດເພິ່ນ ເອີ ແລ້ວວັນນີ້ລາວກໍວ່າ ເອີ ຂ້ອຍນີ້ຄົນນັບຖືມາກມາຍລາວວ່າ. ເອີ ຊິມາເວົ້າແນວນີ້ບໍ່ໄດ້ລາວ. ເອີ ຄລິບນີ້ນະ ຂ້ອຍອັນ ໃຫ້ເບິ່ງຍາວເລີຍ ໃຫ້ເບິ່ງ. ກັບສະບາຍດີ ໄຊເນາະ ແລ້ວກະກາບທັກທາຍສະບາຍດີ FC ພໍ່ແມ່ພີ່ນ້ອງໝູ່ເພື່ອນເບິດທຸກຄົນທຸກທ່ານ ບໍ່ວ່າຊິຢູ່ຝັ່ງໄທ ຝັ່ງລາວ ຫຼື ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຕູ້ຄຳປັນສຸກ ພີ່ນ້ອງເອີຍເນາະ. ຝົນຊິບໍ່ຮຳບໍ່ຕູ້ຄຳ? ຂ້ອຍກໍວ່າຊັ້ນແຫຼະ ມັນຄືຮ້ອນໆເນາະ ກະປ່ຽນບັນຍາກາດ ຢູ່ແຕ່ໃນຫ້ອງ. ມື້ນີ້ກໍອອກມານັ່ງຄຸຍນັ່ງລົມຢູ່ຂ້າງນອກ ພີ່ນ້ອງເອີຍເນາະ. ມັນຮ້ອນ ຝົນຊິຕົກ ຂ້ອຍວ່າມື້ແລງນີ້ບໍ່ເຫຼືອ ຝົນນີ້ຕົກແທ້ເນາະ ພີ່ນ້ອງເນາະ. ທາງນັ້ນກໍມາເລີຍ. ໂອ້ ປ້າ ພີ່ນ້ອງ ດຳມືດກຶບເລີຍພຸ້ນເນາະ. ຕົກກໍຕົກຕອນແລງໃຫ້ຢູ່ ຕອນເຮັດງານກໍຍັງຕົກ ເນາະ. ເອົາ ພີ່ນ້ອງ ເຂົ້າເລື່ອງມື້ນີ້ເນາະ. ໂອ້ຍ ລຸງເປັນຈັ່ງໃດ? ເອົາ ເຂົ້າເລື່ອງກັນເລີຍ ດຽວຊິບໍ່ທັນ ພີ່ນ້ອງເອີຍເນາະ. ຄືຕູ້ຄຳລົງຄລິບໄປຫັ້ນເນາະ ລົງຄລິບກ່ອນຈະລົງຄລິບຕະຫຼາດ ກໍຄືລົງຄລິບນ້ອງມະນາວ ແລະ ມື້ນີ້ເພິ່ນກໍໂທມາອີກ ພີ່ນ້ອງເອີຍເນາະ. ໂທມາປ່ຽນແຜນບາດນີ້ ເພິ່ນຂໍຄວາມຊ່ວຍເຫຼືອ. ໃຫ້ນ້ອງມະນາວບໍ່? ແມ່ນ. ອໍ ເຮົາກໍບໍ່ຮູ້ວ່າຈະຊ່ວຍເຫຼືອຈັ່ງໃດ. ເຮົາກໍຢູ່ພີ້ ເຈົ້າຄິດວ່າອອກຄວາມເຫັນແນວໃດ ຖ້າເປັນເຈົ້າ? ຈັກຊິຊ່ວຍຢູ່ຄົນໝ່ອງຢູ່ບ້ານ ຍັງວ່າ ເອີ ໄປຊ່ອຍຫັ້ນຊ່ອຍນີ້. ແມ່ນເນາະ ພີ່ນ້ອງ. ຖ້າຊິຊ່ອຍເລື່ອງອອກໃຫ້ຜູ້ໃຫຍ່ໃຈດີບໍ່ ແບບນີ້ນະ ເອີ ຈັກແຫຼະ. ນີ້ມັນກໍຍາກຢູ່ເນາະ ເອີ ເພາະວ່າເພິ່ນກໍນັ້ນແຫຼະ ພີ່ນ້ອງເອີຍ ມີແຕ່ວ່າເພິ່ນບອກວ່າຫາຢືມເງິນຢູ່ບ້ານກໍບໍ່ໄດ້ ເພິ່ນວ່າເນາະ. ອໍ ສະແດງວ່າເພິ່ນໂທມານີ້ຢາກຢືມຕູ້ຄຳບໍ່ ຫຼືວ່າຈັ່ງໃດ? ແມ່ນ ແລ້ວບັດນີ້ຕູ້ຄຳກໍຄິດວ່າ ລາວຊິລົງມາພີ້ ມັນຕ້ອງໃຊ້ທຶນຫຼາຍເດ້. ເອີ ຫຼາຍ. ທຶນແນວໃດພີ່ນ້ອງ? ເພາະວ່າຊຸມື້ນີ້ເພິ່ນກໍຕ້ອງໃຫ້ເຮັດບັດແຮງງານ ແມ່ນ ເຮັດບັດເຮັດງານ. ເຮັດບັດນີ້ກໍ ເຮັດບັດທ່ອງທ່ຽວນີ້ກໍຢູ່ປະມານ 3,500 ເຖິງ 4,000. ເຫັນບໍ່ພີ່ນ້ອງ? ແລ້ວລົງມາອີກກໍຄ່າໃຊ້ຈ່າຍການເດີນທາງ. ແມ່ນ. ລົງມາຮອດເຮັດ ຖ້າມີງານແລ້ວກໍເຮັດບັດທຳງານອີກ. ແມ່ນ. ດຽວນີ້ເດ້ ຄວາມອົດທົນນີ້ຈັ່ງໃດບາດນີ້? ເພາະວ່າແມ່ວຽງລາວກໍຫາງານຢູ່ ເກັບກາແຟຢູ່ໃຕ້ພຸ້ນເດ້ພີ່ນ້ອງ ຄືວ່າໄປເຮັດແລ້ວໃດ ເຂົາວ່າຢູ່ບໍ່ໄດ້ພີ່ນ້ອງເອີຍເນາະ. ມັນກໍຊ່ຳນັ້ນແຫຼະ. ແລ້ວບາດນີ້ເພິ່ນໂທມາມື້ນີ້ວ່າຢາກໃຫ້ຕູ້ຄຳໄປຫາຄຸຍກັບເຖົ້າແກ່ ທີ່ວ່າໃຫ້ເຖົ້າແກ່ອອກເງິນໃຫ້ກ່ອນເນາະ. ຕູ້ຄຳກໍຂໍໂທດນຳໃນໂອກາດນີ້ໂລດເນາະວ່າ ຕູ້ຄຳກໍຢ້ານຫຼາຍຢ່າງຫັ້ນແຫຼະ ເພາະວ່າເລື່ອງລາວມັນເກີດຂຶ້ນ ກະສົມມຸດວ່າເນາະ ອ້າຍເກດມາແລ້ວ ອ້າຍເກດບໍ່ເມືອຫານ້ອງມະນາວ ບໍ່ເມືອຫາແມ່ຖອກແມ່ເຖົ້າ ມັນຊິຕົກຢູ່ຂ້ອຍແລ້ວບາດນີ້. ແມ່ນ ຕົກເປັນພາລະເຈົ້າໄດ໋ບາດນີ້. ມັນກໍພາລະກໍບໍ່ແມ່ນ ເພິ່ນກໍຊິເວົ້າເຮົາອີກ. ນັ້ນແຫຼະ. ເອີ ເຈົ້າຊິ ຮຽບຮ້ອຍ ແລ້ວບາດຮຽບຮ້ອຍ ກໍເລີຍຕູ້ຄຳກໍບໍ່ຮູ້ຊິຊ່ອຍຈັ່ງໃດເນາະ ຕູ້ຄຳກໍບໍ່ຈັກລູກບໍ່ຈັກເຕົ້າ ຜູ້ໜຶ່ງຜູ້ປ່ວຍ ຫາເງິນຜູ້ດຽວ ເຮັດງານບາດນີ້ພີ່ນ້ອງເອີຍເນາະ. ເອົາ ກະລອງຄອມເມັນເຂົ້າມາວ່າຊິຊ່ອຍນ້ອງມະນາວຈັ່ງໃດເນາະ ສຳລັບເລື່ອງນ້ອງມະນາວ ແລະ ຕູ້ຄຳຈະເຂົ້າເລື່ອງຕູ້ກ້ອນໂລດບາດນີ້. ເອົ້າ ຍັງມາອີກບໍ່? ເພາະວ່າລາວບໍ່ຍອມໃດ໋ວ່າໄຊ. ລາວບໍ່ຍອມ ລາວບໍ່ຍອມ ທີ່ເມຍລາວເວົ້າອອກມາວ່າລາວຂອງນ້ອຍ. ເອີ ເພິ່ນບໍ່ຍອມຕອນນັ້ນ. ເອີ ວ່າເວົ້າອາຍໜ້າອາຍຕາລາວວ່າ ຫັ້ນ ບັດເພິ່ນເວົ້າ ບັດເພິ່ນໃດນີ້ເນາະ ບໍ່ໄດ້ຄິດບໍ່ ບັດເພິ່ນ ເອີ ແລ້ວວັນນີ້ລາວກໍວ່າ ເອີ ຂ້ອຍນີ້ ຄົນນັບຖືມາກມາຍລາວວ່າ. ຊິມາເວົ້າໃນນີ້ບໍ່ໄດ້ລາວ. ຄລິບນີ້ນະ ຂ້ອຍອັນ ໃຫ້ເບິ່ງຍາວເລີຍ ໃຫ້ເບິ່ງທັງອັນ ຜົວລາວເວົ້າ ຜົວເກົ່າລາວເວົ້າ ຕູ້ກ້ອນເວົ້າ ແລ້ວກະເມຍເກົ່າລາວເວົ້າອີກ. ນັ້ນແຫຼະ ເຫັນບໍ່ ຂ້ອຍຍັງເວົ້າຢູ່ວ່າຕູ້ກ້ອນນີ້ ລາວຊິຄິດວ່າໂຕລາວຖືກຕະຫຼອດ. ແມ່ນ. ແລ້ວກໍຄລິບທີ່ລາວເຫັນຄລິບເມຍລາວເວົ້າ ເມຍເກົ່າລາວເວົ້າວ່າ ຄິດຮອດຜົວເດີ ສານນຸ່ງຖ້າ ສານຂອງຖ້າອີ່ຫຍັງແຫຼະ. ລາວກໍຄິດວ່າເວົ້າເຍີ້ຍໃສ່ລາວ. ຫັ້ນນະ ພີ່ນ້ອງເອີຍເນາະ. ເອົ້າ ພີ່ນ້ອງທຸກຄົນກະທີ່ເບິ່ງຄລິບຕູ້ກ້ອນນີ້ ຄອມເມັນມານີ້ກໍຫຼາຍຄົນກໍວ່າຕູ້ກ້ອນນີ້ຈອມຂີ້ໂມ້. ແມ່ນ. ຈອມລວງໂລກ ຫຼອກໂລກ ອີ່ຫຍັງຕ່າງໆນານາເນາະ. ລາວກະເວົ້າຕອບໂຕ້ວ່າ ໃຫ້ຂ້ອຍເອົາກັບເຈົ້າໄປເອົາໝາດີກວ່າ. ລາວກໍວ່າ ແມ່ເຈົ້າພາເອົາໝາລາວ ຊຶ່ງລາວເວົ້າ ໂອ້ ສຸດຍອດພີ່ນ້ອງ ແບບເໝືອນຜູ້ຍິງເລີຍເນາະ. ໄປ ດຽວຈະພາໄປເບິ່ງຄລິບເນາະພີ່ນ້ອງເນາະ. ໂດຍ. ກ່ອນໄປກະຂໍຂອບຄຸນຂອບຄຸນ FC ເນາະ ທຸກຄົນເນາະ ເນາະ. ໂດຍ. ທີ່ເຂົ້າມາເບິ່ງມາຊົມ ກົດໄລກົດແຊໃຫ້ ແລ້ວກໍກົດ Subscribe ທີ່ສຳຄັນບໍ່ກົດຂ້າມໂຄສະນາເນາະ. ໂດຍ. ແລະ ຕູ້ຄຳເອງກະອັບເດດລົງແບບນີ້ແຫຼະເນາະ ຊີວິດປະຈຳວັນຢູ່ກຸງເທບກໍໄດ້. ມີມື້ນີ້ເລີກງານໄວແດ່ເນາະ. ປົກກະຕິກໍພຸ້ນແຫຼະພີ່ນ້ອງ ທຸ່ມ 2 ທຸ່ມ. ແມ່ນ ອັນນີ້ກໍມັນມີໂອແດ່ ແຕ່ວ່າພຸ້ນແຫຼະ ເຮົາເຂົ້າງານນີ້ກໍພຸ້ນແຫຼະ 5 ທຸ່ມເນາະ. 5 ທຸ່ມ. ວ່າເຮົາໄປງານຢູ່ຕະຫຼາດນີ້ພີ່ນ້ອງເນາະ. ເອົາ ໄປເບິ່ງໄປຊົມຄລິບນຳກັນພີ່ນ້ອງ. ໂດຍ. ໂອ້ ຝົນລົງເມັດເລີຍ. ພໍມືດມາ ແລ້ວ ກໍປຽກແລ້ວນີ້ ປຽກແທ້. ມາຈາກຊື້ກັບເຂົ້າເນາະ. ເບິ່ງ ເອົາຈັກ 5 ນາທີ. ບັນທຶກໄວ້ 5 ນາທີເດ້. ອັນນີ້ນ້ອງມະນາວ ນ້ອງມະນາວເພິ່ນທັກ ເພິ່ນໂທມາ ນີ້ເດ້. ໂທຢືມເງິນ ໂທມາຢືມເງິນຫຼາຍຢ່າງແຫຼະ. ຢາກ ເລື່ອງນີ້ກໍຊ່ອຍ ຢາກຊ່ອຍຍາກແຫຼະ ເລື່ອງແບບນີ້. ແມ່ນ. ເວົ້າເລື່ອງເງິນນີ້ໄດ໋ ຢ່າງເຮັດງານຜູ້ດຽວເນາະ ລູກແດ່ ປຸງປຸງປ່ວຍ ໂອ້ຍ. ນີ້ແຫຼະພີ່ນ້ອງ ມຶງຕູ້ກ້ອນລາວເວົ້າເນາະພີ່ນ້ອງ. ຜູ້ໃດ ຜູ້ນັ້ນບໍ່ ຜູ້ນັ້ນເອົາຂ້ອຍໃຫຍ່ ຜູ້ນັ້ນນະ ໃຜແດ່ມັນບໍ່ປະຈານຄືເຮົາ ເຮົານະຂ້ອຍນ້ອຍ. ຫົວກະລ້ານ ແຕ່ມັນມີມັນເວົ້ານະ. ຫຼາຍຢ່າງ ເງິນນະບໍ່ໄດ້ຈັກກີບນະ ໝໍນັ້ນ ຊີ້ຊື່ໆ ຊີ້ຫີມັນນະ ຊີ້ຊ່າງຫີໝາ. ສະເພາະວ່າມັນເວົ້າອັນເຮົານັ້ນ ອັນເອົາເຈົ້ານະເອົາໝາດີກວ່າ ມັນເຄີຍເອົາໝາ ແມ່ມັນເຄີຍພາເອົາໝາ. ນັ້ນຊ່າງອີກ ໂພດເນາະ. ເຮັດງານຕະຫຼາດ ເຂົາບໍ່ເອົາດອກ ຄົນຈັ່ງຈຸເຈຍນະ ໃຜຊິໄປເອົາຫົວເຂົາ. ຕໍ່ໄປນີ້ບໍ່ໄດ້ເອົານະ ມັນບໍ່ແມ່ນຄົນ ຄວາຍ ແລ້ວອັນຈຸເຈຍແມ່ນນີ້ໄດ້ບໍ່? ບາງມື້ກໍມານອນແບບ ຊ່ຳເຮົາແຫຼະ ມັນຍັງມັນປະຈານຖານະເຮົາແຫຼະ ກະຊິວ່າມັນຄົນບໍ່ມີນະ. ບາງມື້ເຂົ້າມາກໍ ຍັງປຽບໃສ່ໝາຢູ່ ນັ່ງຫົວນຳ ໂອ້ ຊ່ຳ ຊີ້ ຄົນບ່ອນປຽບເນາະ ພໍ່ໃຫຍ່. ເອົາລະ ເອົາໝາດີກວ່າ ບໍ່ໄດ້ນອນ ແມ່ມັນເຄີຍພາເອົາໝາ ໂພດເນາະ ພໍ່ແມ່ມັນ ປຽບກໍປຽບໂພດເນາະ. ໄກລະບໍ່ ໝາມັນຊີ້ດຸຊ່ຳ. ຖ້າບໍ່ສູງ ແມ່ນ ສູງ ຊີ້ດຸ ບໍ່ລອດ ມັນຊີ້ແມ່ນລາຍທ້ອງປັບ ປັບ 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 ຄົນເລີຍແລ້ວ ໝາ ມັນບໍ່ເຄີຍເອົາໝານະ ເອົາໝາດີກວ່າ ໄປເອົາໂລດໝານະ ຜູ້ບ້າເອົາຄົນນະ ຄືວ່າຊ່ອງຊາມຜົວແຫຼະ ມີແຕ່ຄົນ ໄປຍັງບໍ່ເອົາໝານະ ແມ່ໂຕພາເອົາໝານະ ເອົາໂລດແຫຼະ. ໝາບໍ່ໄດ້ເສຍເງິນນະພໍ່ໃຫຍ່. ມັນບໍ່ໄດ້ເສຍເງິນ ໝາເອົານະ ເຫັນບໍ່ ອັນນະ ບ້ານນັ້ນກໍ 4 ປີນັ້ນ 100 ໜຶ່ງກໍບໍ່ໄດ້ເສຍ ໄດ້ລົດຫ້າງຄັນໜຶ່ງມາແປງນີ້ ເອົາເງິນຄ່າດອງນີ້ ໂດຍໆ ເຮົາຊິໃຫ້ໄປແປງລົດຄັນນັ້ນ. ໂດຍໆ ຊິເວົ້ານຳພຽງ ດຽວນີ້ຂາຍເບຍ ມາເດີ ມາເດີ ກິນເບຍເດີ. ຂາຍເບຍບໍ່? ອັນນີ້ເດ້ ເພິ່ນໄດ້ໂທລະສັບນີ້ເຫັນແລ້ວ. ໂດຍໆ ມາໂລດ ໂອ້ຍ ເຊີນແມ່ນມີເງິນນັ້ນຫຼາຍໆ ຄືບ້ານຄືເມືອງຄືໝູ່ຄືກອງນັ້ນ ເວົ້າກວຍ ມີທຶນ ມີເງິນລົງທຶນຂາຍເບຍແລ້ວບໍ່? ເອົ້າ ບໍ່ເງິນອັນໃດ ເງິນເອົານຳເຮົາແຫຼະ 8 ລ້ານ. ເຂົາເຈົ້າເວົ້າຫັ້ນຜິດແລ້ວ. ເມຍເຈົ້າ ຄັນເຂົາຫັ້ນດີໝົດ ເປັນຫຍັງເຂົາຈັ່ງໜີ ແຕ່ເຈົ້າແມ່ນບໍ່ໄດ້ນອນນຳເຂົາບໍ່? ບັດເຮົາເວົ້າຜິດແລ້ວ. ໂດຍໆ ບໍ່ໃຫ້ເວົ້າແນວນັ້ນ ທາງຂອງເຈົ້າຂອງອີນາຍນີ້ ເທິງຂີ້ເທິງເຊີງ ຈະບໍ່ປິ ຂ້ອຍນ້ອຍຂ້ອຍໃຫຍ່ບໍ່ຜິດ. ລູກໝາອີນາຍ ບໍ່ແມ່ນລູກຄົນ. ຄັນຄົນມັນບໍ່ເຖິງປານນັ້ນ ເຮົາກໍລະງາຍເອື້ອຍນ້ອງເຮົາ ລ້ຽງລູກຍົມ ເຮົາບໍ່ໄດ້ນ້ອຍ ນ້ອຍໃຫຍ່ຊິວ່າເປັນຄົນຫຍັງແນວແລ້ວເນາະ. ຄົນເວົ້າແບບ ເຮົານີ້ຊິເອົາຄືນ ຄົນນະ ເຮົາຊິປຽບເຮົາກໍເວົ້າ ເຮົາຊິ ບໍ່ຄິດນະ. ຂ້ອຍເອົາເຈົ້າເອົາໝາດີກວ່າ ຊິແມ່ນແມ່ມັນເຄີຍເອົາມາເອົາໝາ. ມັນບໍ່ຂຶ້ນແລ້ວກໍເຫັນໃບເບິ່ງໃຫ້ອາເດ້ໜ້າໝູ່. ອັນເບິ່ງເຮືອນໂຕນັ້ນບໍ່ຊ່ຳຮອດຫ້ອງນ້ຳເຮົາຫັ້ນ ຄື ຂອງລາວກໍເວົ້າຄວາມຈິງຢູ່ ຫ້ອງນ້ຳເຮົາຍັງໃຫຍ່ກວ່າເຮືອນມັນອີກ. ໂອ້ ປະຈານທ່ານໜາເຮົາ ບໍ່ ຄັນແມ່ນບໍ່ຢ້ານຜິດນີ້ ຊິໄປຕີປາກມັນຄັກໆ. ບໍ່ຍອມ ຄືນນີ້ເຫັນບໍ່ ເວົ້າເອີຍ ຄິດຮອດຜົວເກົ່າເດ້ ຊື່ອັນ ໜ້ອຍຊະເນາະ ຊິລຸງແມ່ນໃດເດີ ເຮີ້ຍ ຊິໄປຕຶກປາ. ເວົ້າຂອງເພິ່ນບໍ່ໃຫຍ່ຄືເຂົາ ຜົວຜູ້ໃດ? ອໍ ຜົວຢູ່ບ້ານນັ້ນ ອັນນັ້ນຜູ້ໃດ? ນັ້ນແຫຼະ ໂດຍ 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 ບ້ານນາຄຳນາລະຫົງຜູ້ໃດ? ອໍ ໄປເວົ້າ ເວົ້າປະຈານທ່ານລະ ແຊບຢູ່ບໍ່ເຮີ້ຍ ກິນເຂົ້າຜູ້ດຽວນັ້ນ ເທື່ອ ເຂົາເປັນ ກິນເຂົ້າກັບຕົ້ມຕັບຕົ້ມປອດນັ້ນອີ່ມຢູ່ບໍ່ເຮີ້ຍ ແຊບຢູ່ບໍ່ ກິນຜູ້ດຽວນັ້ນ ແບ່ງມານຳລົມໃຫ້ກິນແດ່ເດີເຖົ້າ. ເປັນໃດເຖົ້າ ລູກຂ້ອຍຢູ່ດີມີແຮງຢູ່ບໍ່ເຮີ້ຍ? ມຶງເວົ້າມາໂລດ ເວົ້າມາເລື່ອງໃດ ກູຊິຕັກມຶງຢູ່ນີ້ ກູບໍ່ໄດ້ຢ້ານມຶງດອກ. ມຶງເກັ່ງກໍຢ່າດອກ. ຕົກກໍແບບຄືເກົ່າຫັ້ນແຫຼະ ງຽບ ອັນບໍ່ລົມຮອດອັນນີ້ຊ້ຳ ບໍ່ພໍດີວິມຊ້ຳ ລ້າງເຂົ້າແຮງເສີດກວ່ານີ້ ຕາກໍແຮງຊິຄ້າງ. ໂອ້ຍ ບັກຂ້ອຍນ້ອຍ ໃຫ້ເສຍຫຼາຍກວ່ານີ້ ເສຍກໍຕາມຜູ້ອື່ນ ຂ້ອຍຈະບໍ່ເອົາ ເພາະວ່າຂ້ອຍ 20,000 ເອົາ 20,000 ໄປໄດ້ ໄປຮອດແລ້ວ ເຂົາເອົາແສນແລ້ວ ເດືອນນະ. ມັນອອກຕາມມັນແພດເຂົາເວົ້ານັ້ນ ເຂົາວ່າມັນເປັນໃນຕຳບິດ ມັນອອກມາ ມັນເຂົ້າໄປເປັນລູກນັ້ນ ປະມານຊ່ຳເມັດເຂົ້າ. ອັນຄົນນະ ມັນເຂົ້າໄປດຳໆ ເຂົາເຂົ້າໄປຫັ້ນ ມັນກໍຂະຫຍາຍຕົວອອກໂລດ. ໃນນັ້ນໃດ ນັ້ນເນາະ ເນາະ. ອັນຊີ້ເລື່ອງຄົນນັ້ນໄດ້ລູກນີ້ ຈັ່ງວ່າຜູ້ໃດມັນຂາດ ເປັນປະຈຳເດືອນເຂົາແຫຼະ ເອົາໂກຍແລ້ວໂລດ. ເຫັນບໍ່ ຢູ່ໃສ ມັນຂ່າວຢູ່ເມືອງໄທ ອາຍຸ 80 ຍິງນະ ຍັງໄດ້ລູກ. ອໍ ຕອນອາຍຸ 80 ຍັງໄດ້ລູກ ຈັກມັນປະສົບແນວໃດເຈົ້າວ່າ. ອໍ ຈັ່ງວ່າ ກ່ຽວກັນສົບ ຂ່າວໃດ ຂ້ອຍຍັງເຫັນປີນັ້ນ ມັນຕ້ອງມີທ່າເນາະ ພໍ່ໃຫຍ່ເນາະ. ຍັງເຫັນອາຍຸ 80 ໄດ້ລູກ ອໍ ເປັນລູກ ເປັນລູກຜູ້ດອກ ຂ້ອຍວ່າ ມັນປະສົບເດ້ບັດນີ້. ເປັນແນວນັ້ນໃດ ເລື່ອງຍິງໄດ້ລູກນີ້ ຜູ້ຊາຍນີ້ຢາກເຖົ້າຊ່ຳໃດກໍຕາມ ອາຍຸ 120 ກໍຢ່າ ຖ້າມັນມີອັນນ້ຳກັດສະວີຢູ່ໃນກະໂຕມັນນະ ເອົາໂລດ ແມ່ຍິງອາຍຸ 16 17 ປີນີ້ ຄັນບໍ່ໄດ້ລູກ ຂ້ອຍຊິເສຍເງິນໃຫ້. ໂອ້ ນ້ຳກັດສະວີເນາະ ພໍ່ໃຫຍ່ເນາະ. ໂອເຄທຸກຄົນ ຄັນວ່າມັນບໍ່ມີນ້ຳອັນນັ້ນນະ ປະມານນີ້ເນາະ ແລ້ວໂລດ ພໍ່ໃຫຍ່ເນາະ. ເຫັນບໍ່ ເຂົາຈ່າຍນະ ຂ້ອຍເບິ່ງໄດ້ໃນໂທລະສັບ. ເນາະ ແຕ່ວ່າເວົ້າຂໍອະນຸຍາດນຳ ຫຼັງຈາກທີ່ໄດ້ເບິ່ງໄດ້ຊົມແລ້ວ ຄິດເຫັນຈັ່ງໃດ? ເຮັດໄດ້ເບິດຄືນເທົ່າແຈ້ງກໍມີ. ໂອ້ ທຸກຄົນ ເມັດໜຶ່ງຄືນ ເທົ່າແຈ້ງ ຂ້ອຍມາເບິ່ງນີ້ ມັນກໍກວ້າງຮອດໜ້າໄມ້ພຸ້ນແລ້ວໃດ໋. ຕ້ອງເວົ້າ ແມ່ນເມັດຫຍັງເດ້ ຂ້ອຍວ່າ ນີ້ເນາະ ວ່າເນາະ ຕ່າງຄົນຕ່າງບໍ່ຍອມ ຊອງກໍມີ ເປັນເມັດກໍມີ. ອໍ ກໍເຫັນຢູ່ເນາະ ກໍເຫັນທັງເມຍລາວກິນເບຍ ແລ້ວກໍຄິດວ່າຜົວເກົ່າລາວວ່າ ທີ່ລາວເວົ້າ ແລ້ວກໍ ຂ້ອຍໂສດເດີ ມາກິນເບຍມາພີ້ລາວວ່າ. ທາງນີ້ກໍວ່າແຕ່ທາງນີ້ປະຊົດ. ແມ່ນ ເພາະວ່າ ດູກ່ອນນັ້ນລາວກໍບໍ່ພໍໃຈ ລາວບໍ່ມັກ ລາວບໍ່ພໍໃຈເລື່ອງທີ່ ວ່າລາວຫຳນ້ອຍ ວ່າລາວຫຳນ້ອຍຂອງນ້ອຍຫຍັງ ຈີໂນ່ຫຍັງ ແລ້ວກໍເອົາກັບ ໄອ້ຕູ້ກ້ອນເອົາກັບໝາດີກວ່າວ່າຊັ້ນເນາະ. ລາວກໍເວົ້າ ໂອ້ ເວົ້າຄຳຫຍາບແຮງນະພີ່ນ້ອງເອີຍເນາະ ເວົ້າຄຳຫຍາບແຮງ ແລ້ວກໍຫຼາຍໆສິ່ງຫຼາຍໆຢ່າງ ຕາມທີ່ເຮົາເບິ່ງໃນຄລິບຫັ້ນແຫຼະເນາະ. ເພາະວ່າຕູ້ກ້ອນນີ້ ລາວເປັນຄົນ ເປັນຄົນແບບໃດ ທີ່ແບບວ່າລາວມັກໃນເລື່ອງນີ້ນະ ລາວແບບ ຖ້າວ່າເວົ້າແບບຄຳແບບຫຍາບໆ ຜູ້ເຖົ້າອີ່ຫຍັງດີເຈົ້າວ່າ? ເຖົ້າຫົວງູ ເຖົ້າຫົວງູບໍ່? ຫົວເຖົ້າຫົວລ້ານຄືມີລາວເວົ້າບໍ່? ທັງຫົວລ້ານທັງຫົວງູນະ ຢູ່ນຳກັນເບິດ ຢູ່ຫັ້ນເບິດ. ໂອ້ ພີ່ນ້ອງເອີຍເນາະ ເຖົ້າຕັນຫາກັບ. ເຖົ້າຕັນຫາກັບ. ອໍ ເນາະ ມັນ ກັບລາວເວົ້າວ່າອັນນັ້ນ ລາວເວົ້າເຖິງນ້ຳອະສຸຈິຜູ້ຍິງນີ້ ມີເມັດນ້ອຍໆເຂົ້າໄປ ມີລູກໂລດລາວວ່າ. ເພິ່ນເວົ້າມື້ກີ້ເດ້. ແລະຫຍັງ ຂ່າວຕະກີ້ ຜູ້ຍິງອາຍຸ 80 ກວ່າປີໄດ້ລູກລາວວ່າ. ໂອ້ຍ ແມ່ນບໍ່ຕູ້ຄຳ? ນັ້ນແຫຼະພີ່ນ້ອງເອີຍ ປະຈຳເດືອນສຸດໃດ໋ຕູ້ຄຳເອີຍ. ສຸດນີ້ຄືເບິດແລ້ວເນາະ. ເບິດແລ້ວ ເຕັມທີ່ປະມານ 50 ຂຶ້ນ. 50 ນີ້ຍັງມີເນາະ. ຍັງມີຢູ່. ແມ່ນ ນີ້ແຫຼະພີ່ນ້ອງທຸກຄົນ 60 ຂຶ້ນໄປແລ້ວມັນຊິບໍ່ມີແລ້ວໃດ໋. ທຸກຄົນຄິດເຫັນຈັ່ງໃດ? ຄວາມຮູ້ຂອງລາວນີ້ແມ່ນແທ້ບໍ່ເນາະ? ເຈົ້າເຊື່ອບໍ່? ລາວວ່າມັນຢູ່ໄທນີ້ ລາວວ່ານະ ລາວເຫັນຂ່າວລາວວ່າ. ບໍ່ເຊື່ອ. ເປັນໄປບໍ່ໄດ້ຂ້ອຍວ່າເນາະ. ຄົນອາຍຸ 50 ຂຶ້ນນີ້ປະຈຳເດືອນມັນຊິເບິດແຫຼະ. ບາງຄົນນີ້ ຖ້າວ່າຜູ້ເລືອດນັ້ນນີ້ 40 ກວ່າ 50 ນີ້ກໍຢາກເບິດແລ້ວເນາະ. ເອີ ຢາກເບິດແລ້ວ ຜູ້ໃດຜູ້ນັ້ນແຫຼະພີ່ນ້ອງ. ເອີ ບັດນີ້ລາວເວົ້າ 80 ກວ່າ 80 ກວ່ານີ້ມັນຊິໄປໄດ້ ມັນຊິຍ່າງໄດ້ບໍ່? ໂອ້ ເພື່ອລູກໃຫຍ່ ບໍ່ມີແລ້ວ ໂອ້ຍ. ບັດນີ້ລາວເວົ້າລາວນັ້ນ ເວົ້າຜູ້ຊາຍຊະ ເວົ້າລາວ ລາວເວົ້າຜູ້ຊາຍນີ້ ເວົ້າຜູ້ຊາຍນີ້ ເອີ ຖ້າຜູ້ຊາຍນີ້ບໍ່ແນ່ເດ້ ຜູ້ຊາຍ ຊິອາຍຸ 100 ປີກໍຢ່າລາວວ່າ. ຜູ້ຊາຍນີ້ບໍ່ແນ່ ຜູ້ຊາຍນີ້ ມີລູກໄດ້ ໜ້າຊິມີຢູ່ຜູ້ຊາຍ ຜູ້ຊາຍເຮົາເຊື່ອເນາະ. ເອີ ແຕ່ວ່າ ຜູ້ຍິງນີ້ເບິດແລ້ວ ປະຈຳເດືອນເບິດແລ້ວ. ແຕ່ວ່າຜູ້ຊາຍນີ້ມີ ແຕ່ວ່າເຖົ້ານີ້ ເຖົ້ານີ້ກໍຊິບໍ່ໄດ້ຫຼາຍເທື່ອຄືວ່າແຫຼະເນາະ. ແມ່ນ ແຕ່ວ່າລາວນີ້ ເຖົ້ານີ້ໄດ້ຫຼາຍລາວນະ ເຈັດແປດດອກເນາະ ພີ່ນ້ອງເອີຍ. ຍອມລາວໂຕນີ້ແຫຼະ ລາວວ່າລາວມີຂອງດີ ມີຢາດີເນາະ. ຂອງດີກໍຮ່າງກາຍເຈົ້າແຫຼະ ມັນຊິບໍ່ ແມ່ນ ຮຶດນຳເຈົ້າ. ແຕ່ວ່າລາວກໍວ່າ ລາວເຫັນໃນຟົງໃນເຟສ ລາວວ່າກິນເມັດດຽວເບິດຄືນລາວວ່າ. ລາວວ່າ ໂອ້ ເກັ່ງກວ່າຮາກໄມ້ຂ້ອຍຕົວະນີ້ເຈົ້າ. ເອົາຊິ ດຽວຕູ້ຄຳກໍອັບເດດລາວຫຼາຍເທື່ອແຫຼະ. ຕູ້ຄຳກັບບ້ານສິ້ນເດືອນນີ້ ຊິໄປຫາລາວບໍ່? ຊິໄປຫາລາວ ລອງເບິ່ງເນາະ ລອງເບິ່ງ. ຂ້ອຍຊິໄປຂໍຊື້ ຫຼືວ່າບູຊາເອົາຮາກໄມ້ລາວມາກິນ ຊິເປັນແນວໃດເນາະ? ແມ່ນ ຂ້ອຍຊິມາຕົ້ມກິນລອງເບິ່ງ. ເອົານັ້ນມາໃຫ້ຂ້ອຍເດີຕູ້ຄຳ. ອັນໃດ? ໄອ້ຢາດີແປດເທື່ອເກົ້າເທື່ອນະ. ນີ້ແຫຼະ ນີ້ແຫຼະ ຂ້ອຍມັນລອງເບິ່ງນີ້ນະ ດຽວນີ້ໄດ້ດີບໍ່ນີ້ນະ? ມັນຊິແທ້ ຂ້ອຍຊິເຊື່ອກັບ ຂ້ອຍຊິ ຖ້າມັນເຮັດໄດ້ນີ້ ຂ້ອຍຊິຄາລະບາວລາວເປັນອາຈານໂລດ. ຕູ້ກ້ອນນີ້ ບ້ານລາວຢູ່ໃສກໍວະ? ຢູ່ ຂ້ອຍກໍຈຳບໍ່ໄດ້ວະ ກໍຂ້ອຍກໍລືມເລີຍ. ດຽວເມື່ອຂ້ອຍໄປຫາລາວແທ້ເນາະ ພີ່ນ້ອງເນາະ. ຂ້ອຍກໍຍັງບໍ່ໄດ້ເຄີຍໄປຫາລາວຈັກເທື່ອເດ້ ແຕ່ວ່າເຫັນແຕ່ໃນນີ້ແຫຼະ. ແຕ່ຕູ້ພາຍນີ້ເຄີຍເຫັນຢູ່ ຕູ້ພາຍນີ້ເຄີຍໄປຫາລາວຢູ່. ຍັງບໍ່ເຄີຍໄປຫາຈັກຄົນ. ຕູ້ພາຍເຄີຍໄປຖ່າຍ ຕູ້ພາຍນີ້ຊິຢູ່ນີ້ຕິ ບໍ່ ຢູ່ສີວິໄລນີ້ຕິ? ມີແຕ່ເບິ່ງໃນຊ່ອງນີ້ແຫຼະ. ແມ່ນ ຊ່ອງເຈົ້າອັບເດດລົງຊີ້ແຫຼະ ເຮົາກໍເຫັນເນາະ. ເຮົາກໍ ໂອເຄພີ່ນ້ອງ ດຽວເຈີກັນເນາະ ຢູ່ບ້ານຕູ້ພາຍບໍ່ເກີນສິ້ນເດືອນນີ້ແຫຼະພີ່ນ້ອງ. ຄຳຊິຕ້ອງເມືອຕໍ່ເອກະສານນະ. ກໍຊິໄປຢ້ຽມມາຢາມເບິ່ງ ລອງເບິ່ງເນາະ. ໄປຂໍສະໝຸນໄພດີນຳລາວ ມີແທ້ບໍ່ເນາະ ພີ່ນ້ອງເນາະ. ເອົາ ກ່ອນອື່ນເຮົາກໍຕ້ອງຊິໄດ້ຂໍຕົວຈົບເນາະ. ເອີ ຝົນລົງ ມັນໃຫ້ຕູ້ຄຳ ມັນຊິມາອີກແລ້ວ. ໃຫ້ຕູ້ຄຳໃສ່ເບິ່ງເດີ. ເບິ່ງແດ່ພີ່ນ້ອງ ມືດຕຶບມາແລ້ວພຸ້ນ. ລົງເມັດພ້ອມເດ້ນີ້ ເບິ່ງແດ່ຫັ້ນນະ. ລົງເມັດຝອຍໆ ດຽວນີ້ເນາະ. ເອີ ເຮົາຕ້ອງຖືຮົ່ມໄປນຳເດີ. ຖືຮົ່ມອອກໄປນຳເນາະ. ກັນໄວ້ ຖືໄວ້ ຊື້ກັບເຂົ້າ ພີ່ນ້ອງເອີຍ. ເອົາ ກະປະມານນີ້ເນາະ ພີ່ນ້ອງເນາະ. ຂໍຂອບບຸນຂອບຄຸນ FC ຫຼາຍໆ ທີ່ເຂົ້າມາເບິ່ງມາຊົມ ກົດໄລກົດແຊໃຫ້ ແລະ ກົດຕິດຕາມ ກົດ Subscribe ຂອບບຸນຂອບຄຸນຫຼາຍໆເນາະ. ສຳລັບຄລິບນີ້ເຮົາກໍຄືຊິໄດ້ຂໍຕົວອຳລາພາຈາກພໍ່ແມ່ພີ່ນ້ອງໄປເນາະ ກໍຄືຊິໄດ້ກ່າວຄຳວ່າສະບາຍດີ ແລະ ສະຫວັດດີຄັບ. ສະບາຍດີ ສະຫວັດດີຄັບ.